ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽງຂອງທ່ານ ຄິດຫາກີນ້ອຍ Channel 020 577 6246. ສະບາຍດີທ່ານຜູ້ຊົມ, ຕອນນີ້ແອດມິນຈະພາທ່ານຜູ້ຊົມມາເບິ່ງບ່ອນລ່ອງວຽນກອບຄັບ ກອບເນາະ, ເປັນບ່ອນສະຖານທີ່ຫຼິ້ນກອບ ທີ່ວ່າເປັນນັກທຸລະກິດຫວຽດນາມເພິ່ນໄດ້ມາສຳປະທານຕອນດິນຢູ່ຂອບເຂດເມືອງຫາດຊາຍຟອງແຫ່ງນີ້ ເຮັດເປັນສະໜາມກອບ ແລ້ວກະມີໂຮງແຮມ ມີເຮືອນໃຫ້ຊື້ໃຫ້ເຊົ່າຫຍັງປະມານນັ້ນເຈົ້າ. ຕອນນີ້ເຮົາກະຢູ່ໃນນີ້ແລ້ວ. ມື້ນີ້ແອດມິນໄດ້ຖືກມອບຮັບ ກະຄືເພິ່ນເໝົາລົດແອດມິນມາສະຖານທີ່ແຫ່ງນີ້. ສະນັ້ນກະຊິໄດ້ຢູ່ແຖວນີ້ລໍຖ້າເພິ່ນຕື່ມອີກເນາະເຈົ້າ. ແລະ ແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດເລັກໆນ້ອຍໆແຖວອ້ອມຮອບນີ້ວ່າເປັນຈັ່ງໃດເຈົ້າ. ຕອນນີ້ເຮົາກະມາຢູ່ທາງໜ້າເນາະ ບ່ອນທີ່ເພິ່ນເອົາແຂກເອົາຄົນມານີ້ແຫຼະ. ປ້າຍລົດປ້າຍລັດຍັງມີຄົບເບິດເລີຍເຈົ້າ. ສະໜາມກອບນີ້ເນາະ. ບ່ອນເດີ່ນກອບກະຢູ່ປະມານນີ້ເຈົ້າ. ບ່ອນຕີ ບ່ອນເຂົາເຈົ້າຕີກອບ ຄົນນີ້ຫຼາຍຢູ່ເດ້. ປະມານນີ້ນະເຈົ້າ. ລ່ອງວຽນກອບຄັບ. ຕອນນີ້ເຮົາກະຢູ່ແຖວບ່ອນຈອດລົດຂອງເພິ່ນເນາະ ບ່ອນຈອດລົດ. ແຕ່ວ່າເຮົາກະຊິພາເລາະຈັກເລັກຈັກໜ້ອຍ. ແປັບໜຶ່ງເຈົ້າ. ແມ່ນເຮົາເບິ່ງຢູ່ນີ້ນະ ສ່ວນໃຫຍ່ປູກຕົ້ນໄມ້ມີແຕ່ເປັນປະເພດພວກຕົ້ນປາມ ຕົ້ນອີ່ຫຍັງທີ່ຂ້ອນຂ້າງແບບລາຄາແພງນະ ຄືເຫັນຈັ່ງຊີ້ເຈົ້າທ່ານຜູ້ຊົມ ລາຄາແພງເດ້ ບໍ່ໄດ້ຖືກເດ້ເຈົ້າ. ນີ້ ຈະປະມານນີ້ເຈົ້າ. ແມ່ນເບິດນີ້ ອ້ອມຮອບໄປພຸ້ນເນາະ ບ່ອນຕີກອບ ບ່ອນຕີກອບກະຊິປະມານຢູ່ພຸ້ນເນາະ. ສະໜາມຕີກອບແມ່ນຢູ່ພຸ້ນເຈົ້າ. ມີຄົນເຂົ້າຫຼິ້ນ ມີຄົນຫຼິ້ນຫຼາຍເດ້ ເຂດນັ້ນ. ແຕ່ວ່າຄືເວົ້າແຫຼະ ມັນເປັນປະເພດພວກກິລາກອບ ແຕ່ແອດມິນຈະໃຫ້ທ່ານຜູ້ຊົມໄດ້ເຫັນອັນກ່ຽວກັບພວກສິ່ງປຸກສ້າງເນາະ. ຄ່ອຍຂີ່ໄປເບິ່ງນຳກັນເຈົ້າທ່ານຜູ້ຊົມ. ເມື່ອກີ້ເຮົານຳສົ່ງເພິ່ນຂຶ້ນຮອດບ່ອນນີ້ເນາະ ແລ້ວບັດນີ້ເຮົາກໍຈະຄ່ອຍໆຂີ່ເບິ່ງອ້ອມຮອບເບິ່ງແຖວເນາະ. ຖືວ່າຕອນດິນຂ້ອນຂ້າງກວ້າງໃຫຍ່ເຈົ້າ ກວ້າງໃຫຍ່ ແຕ່ຍອມຮັບວ່າແອດມິນບໍ່ມີຂໍ້ມູນຊັດເຈນກ່ຽວກັບເລື່ອງຕອນດິນວ່າມີຈັກເຮັກຕາ ຮູ້ແຕ່ວ່າມັນໃຫຍ່ອີ່ຫຼີນະ. ມີເຮືອນຊານສະໄຕແບບຫຼູຫຼາເລີຍລະເຈົ້າ. ນີ້ ສ້າງໃໝ່ກະມີນີ້ ສ້າງໃໝ່ກະມີ ກຳລັງສ້າງເນາະ ຢູ່ໃນນີ້. ນອກຈາກນັ້ນກະເປັນທາງເບື້ອງໃນ ກໍຈະປະມານນີ້ ປູກຕົ້ນປາມ ປູກຫຍັງບໍ່ຫຼາຍ. ມັນມີຫຼາຍໂຊນເດີເຈົ້າທ່ານຜູ້ຊົມ ມີຫຼາຍໂຊນ ສະອອນເນາະ. ແຕ່ວ່າສິ່ງທີ່ແອດມິນບໍ່ເຂົ້າໃຈວ່າເປັນຫຍັງສະໜາມກອບມັນຈຶ່ງໃຊ້ເນື້ອທີ່ຂ້ອນຂ້າງຫຼາຍ. ທ່ານໃດທີ່ມີປະສົບການທີ່ຮູ້ ກໍຊ່ວຍແນະນຳແດ່ເດີເຈົ້າ. ກວ້າງຂວາງກວ້າງໃຫຍ່ຂະໜາດ ສະໜາມກອບມັນມີຫຼາຍຫຼຸມເນາະເຈົ້າ ມີຫຼາຍຫຼຸມ. ແຂກທີ່ເຮົາພາມາເມື່ອກີ້ນີ້ແມ່ນຄົນເກົາຫຼີເຈົ້າ ຄົນເກົາຫຼີ ເກົາຫຼີໃຕ້. ມັນເປັນເຮືອນເປັນຫຍັງໃນນີ້ ແບບຄັນຊິເວົ້າແລ້ວກໍເປັນພວກແບບ VVIP ຫັ້ນນະເຈົ້າ. ມາພັກມາເຊົາມາຢູ່ ມາຫຍັງບໍ່ຫຼາຍເນາະ ມາເຮັດກິດຈະກຳຕ່າງໆຫັ້ນແຫຼະ. ດຽວເຮົາໄປເບິ່ງຫຼາຍໆຈຸດຫຼາຍມຸມເຈົ້າ. ເບື້ອງນັ້ນກໍມີເດີເຈົ້າ ມີຫຼາຍເຈົ້າ. ມີຫຼາຍເຈົ້າ ເບື້ອງນັ້ນກໍມີຫຼາຍ. ສະອອນເນາະ ຕອນດິນຕອນຫຍ້າ ລາວເຮົານີ້ມີດິນຫຼາຍດີເດ້ ກວ້າງຂວາງ. ສະອອນຕົ້ນປາມນີ້ກໍພໍແລ້ວ ມີແຕ່ຕົ້ນບັກໃຫຍ່. ປະເພດພວກອັນຕຶກສູງໆນີ້ບໍ່ມີເດີຢູ່ນີ້ເດີ ແຕ່ວ່າສ້າງມານີ້ກໍຫຼາຍອັນນີ້ເດ້ເຈົ້າ ກໍຫຼາຍປີເຕີບໄປໄດ້ສ້າງມານີ້. ມັນມີຫຼາຍໂຊນຫຼາຍຕ່າວ ຫຼາຍໂຊນຫຼາຍຕ່າວ ສະອອນເນາະ. ບໍ່ຮູ້ວ່າສະໜາມກອບແຫ່ງນີ້ທັງໝົດມີຈັກຫຼຸມ. ຍອມຮັບວ່າບໍ່ມີຂໍ້ມູນ ແຕ່ວ່າບັງເອີນໄດ້ມາທາງນີ້ ກໍເລີຍເກັບມາຝາກມາຕ້ອນທ່ານຜູ້ຊົມ. ບໍ່ແມ່ນມີແຕ່ໂຊນດຽວເດີເຈົ້າທ່ານຜູ້ຊົມ ໂຊນທີ່ເຮົາມານີ້ມັນເປັນໂຊນທີ່ບ່ອນອັນນ່າ ຊິວ່າຈັ່ງໃດ ເປັນບ່ອນເຕົ້າໂຮມຂອງນັກຕີກອບຫັ້ນນະເຈົ້າ ເປັນບ່ອນຈຸດພັກຫຍັງຫັ້ນນະ. ແລ້ວກໍເປັນສະໜາມກອບຢູ່ບ່ອນຫັ້ນອີກ. ສ່ວນວ່າປະເພດພວກທີ່ຢູ່ອາໄສນີ້ກໍຈະໄປອີກໂຊນໜຶ່ງເຈົ້າ ຈະມີອີກໂຊນໜຶ່ງ. ສະນັ້ນມັນກໍຈະມີຫຼາຍມຸມຫຼາຍໂຊນ ແຕ່ວ່ານີ້ນະເນາະເຈົ້າເນາະ ເຂົາລົງທຶນນີ້ປູກຕົ້ນໄມ້ນີ້ນະເນາະ ໂອ້ ບໍ່ແມ່ນທຳມະດາເຈົ້າ ປູກຕົ້ນໄມ້ໃບຫຍ້າ ຕົ້ນປາມບໍ ຕົ້ນອີ່ຫຍັງບໍ່ແຫຼະນີ້ນະ ນີ້ຕົ້ນບັກໃຫຍ່ບັກໃຫຍ່ ພຸ້ນ ເບື້ອງນັ້ນກໍມີເຈົ້າ. ໂອ້ ຕອນດິນນີ້ນະເນາະ ສະອອນເດເນາະ ມັນກວ້າງຂວາງອີ່ຫຼີນີ້ພຸ້ນ ສິ່ງປຸກສ້າງຢູ່ທາງໃນພຸ້ນເດີເຈົ້າ ຢູ່ທາງໃນພຸ້ນ. ນີ້ ຢູ່ນີ້ກໍມີ ສ່ວນໃຫຍ່ກໍແມ່ນນີ້ແຫຼະ ນັກທຸລະກິດເພິ່ນພີ້ແຫຼະເນາະ ຈັ່ງຄ່ອຍໄດ້ຕີໄດ້ຫຍັງ ນັກທຸລະກິດ ຄັນຄືສ່ຳໜຶ່ງນີ້ກໍຄືຊິບໍ່ໄດ້ດອກ ເປັນນັກທຸລະກິດເພິ່ນ. ເຈົ້າ ມາຮອດທາງນີ້ກໍມີອີກເດີເຈົ້າທ່ານຜູ້ຊົມ ທາງນີ້ນີ້ກໍເປັນຕຶກເນາະ ປະເພດພວກຕຶກ ໄດ້ໄປທາງນັ້ນແມ່ນປະເພດພວກຕຶກ ຕຶກອາຄານ. ສ່ວນວ່າມາທາງນີ້ນີ້ກໍຈະເປັນທາງອອກທາງຫຍັງນີ້ແຫຼະເຈົ້າ ຂອບເຂດນີ້. ໂອ້ ກວ້າງໃຫຍ່ອີ່ຫຼີເຈົ້າ ກວ້າງໃຫຍ່ໄພສານແຮງ ທີ່ເດັດຂະໜາດເນາະ ຕອນດິນຕອນຫຍ້າເຮົານີ້ຫຼາຍ ລາວເຮົານີ້ມີຫຼາຍ ສະອອນ. ນີ້ກໍເປັນບ່ອນຕີກອບນີ້ນະ ມີຫຼາຍຫຼຸມເດ້ ເຂົ້າໄປທາງນັ້ນ ເຫັນບໍ່ ມັນກ່ຽວກັບປະເພດດິນດອນເຮົານີ້ ວຽງຈັນເຮົານີ້ ແຜ່ນດິນກວ້າງໃຫຍ່ໄພສານ ວຽງຈັນເຮົານີ້ກວ້າງໃຫຍ່ໄພສານ. ທາງເຂົ້າມາ ນີ້ແມ່ນເປັນທາງອອກເຈົ້າ. ນີ້ແມ່ນເປັນທາງອອກ. ເອົາລະ ທ່ານຜູ້ຊົມ ຂອບອົກຂອບໃຈທີ່ຕິດຕາມຮັບຊົມເດີ. ຢ່າລືມກົດໄລກົດແຊເປັນກຳລັງໃຈ. ມາທ່ຽວລາວ ຢ່າລືມເໝົາລົດກິນຫອຍ Channel ນະເຈົ້າ. ມາທ່ຽວນະຄອນຫຼວງວຽງຈັນກໍຢ່າລືມເໝົາລົດກິນໄນ Channel ພາໄປເລາະໄປທ່ຽວໄປວຽກຂອງທ່ານແດ່ເດີ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ. See you again ລອງວຽນກອບຄລັບ.